ເພິ່ນກໍມາຮັບແລ້ວ. ສະບາຍດີນ້ອງບຸນທະວີ. ສະບາຍດີສາຍຟ້າ. ອໍ ພາກັນກິນເຂົ້າແລ້ວບໍ່ມື້ນີ້ນະ? ຮະ? ກິນແລ້ວ. ອ້າຍມີແນວມາຝາກ ປືດເບິ່ງດູນີ້ ໃນລົດ. ແກະອອກ ແກະອອກ ເອົາລົງດູ. ຮະ? ໃຫຍ່ບໍ່? ແກະເບິ່ງດູ. ໂອ້ ໜ່ວຍບັກໃຫຍ່ເນາະພີ່ນ້ອງ ເອົາມາຝາກບຸນທະວີກັບສາຍຟ້າເພິ່ນ. ມັນໃສ່ກະຕ່າລົດບໍ່ໄດ້. ມັນໃຫຍ່ຫວາ? ມັນໃຫຍ່ ມັນເຕັມກະຕ່າລົດ ອ້າຍກໍຫັກເບິດແຫຼະ. ໂອ້ ພີ່ນ້ອງ ພາກັນກິນເຂົ້າແລ້ວມື້ນີ້ເນາະ. ເອົາອຸ້ມລົງໄປ ມັນຍັງ ມັນສະທ້ອນບໍ່ນະ? ຊື້ໝາກໂມມາຝາກທາງນ້ອງເພິ່ນເນາະພີ່ນ້ອງ. ນີ້ ແມ່ນ. ພຸ້ນແຫຼະ ອ້າຍກໍຈະໄປເອົາລົດລົງຢູ່ພຸ້ນແຫຼະ. ຂຶ້ນນຳບໍ່ ສາຍຟ້າ? ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານຂອງນ້ອງບຸນທະວີເພິ່ນອີກແລ້ວເນາະພີ່ນ້ອງ. ເຊິ່ງມື້ວານນີ້ທາງເຮົາກະເດີນທາງແວະວຽນມາອັບເດດທາງເພິ່ນເນາະພີ່ນ້ອງເນາະ. ເຊິ່ງເພິ່ນກໍເລີຍເດີນທາງມາອັບເດດອີກແລ້ວເນາະພີ່ນ້ອງເນາະ. ກໍມາອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງວ່າ ການທຳບ້ານຂອງນ້ອງນີ້ໄປຮອດໃສຮອດໃສແລ້ວເນາະພີ່ນ້ອງເນາະ. ແຕ່ທາງບ່າວແອນກະເຫັນຈາກຄລິບທາງອ້າຍເພິ່ນອອກມາເວົ້າວ່າ ຄືວ່າທາງງົບປະມານການສ້າງບ້ານນ້ອງນີ້ ຄືວ່າເບິດແລ້ວເນາະພີ່ນ້ອງ. ຫຼັງຈາກເພິ່ນຊື້ດິນມາ ຊື້ດິນບລັອກ ແລ້ວກະເສົານີ້ມາໃຫ້ເນາະພີ່ນ້ອງ ກະຄືວ່າຍັງບໍ່ທັນມີງົບປະມານໄປຕໍ່ເນາະພີ່ນ້ອງເນາະ. ຖ້າວ່າພໍ່ແມ່ພີ່ນ້ອງ FC ຄົນໃດຢາກຊ່ອຍເຫຼືອເພິ່ນ ກະທາງບ່າວແອນກະຈະເປັນສະພານບຸນໃຫ້ເນາະພີ່ນ້ອງ. ບໍ່ວ່າຊື້ແຮ່ຊື້ຊາຍບໍ່ ຫຼືວ່າອຸປະກອນການສ້າງເຮືອນສ້າງຊານພີ່ນ້ອງ ເປັນພວກເຫຼັກພວກປູນນັ້ນແຫຼະ ຫຼາຍໆສິ່ງຫຼາຍຢ່າງ ໄມ້ບໍ່ ຫຼືວ່າກະເບື້ອງ ຫຼືວ່າໂລຊິງເນາະພີ່ນ້ອງເນາະ. ຖ້າວ່າຄົນໃດຢາກຊ່ອຍເຫຼືອທາງນ້ອງເພິ່ນເນາະ ທາງບ່າວແອນກະຈະເອົາເງິນຈຳນວນນີ້ໄປສົມທົບກັບທາງອ້າຍໆເພິ່ນຫັ້ນແຫຼະເນາະພີ່ນ້ອງເນາະ. ໄດ້ຜູ້ລະເລັກລະໜ້ອຍຊ່ອຍເຫຼືອກັນໄປເນາະພີ່ນ້ອງເນາະ. ທາງເຮົາກະເຫັນແລ້ວກະຮູ້ໂຕນທາງນ້ອງເພິ່ນເນາະພີ່ນ້ອງເນາະ. ພໍ່ແມ່ກະແຍກທາງ ກະອາໄສຢູ່ສອງຄົນເນາະພີ່ນ້ອງ. ຄືທາງປະຕູເພິ່ນກະຢູ່ສອງຄົນກັບຍາຍຢູ່ບ້ານເນາະພີ່ນ້ອງ ມັນກະເລີຍຍາກຫັ້ນແຫຼະພີ່ນ້ອງ. ກະໂອເຄ ກະຊັ້ນກະຈະໄດ້ເຂົ້າໄປຫາທາງນ້ອງເພິ່ນເລີຍເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານນ້ອງສາຍຟ້າເພິ່ນອີກແລ້ວ ກຳລັງ ເພິ່ນກະມາຮັບແລ້ວ. ສະບາຍດີນ້ອງບຸນທະວີ. ສະບາຍດີສາຍຟ້າ. ອໍ ພາກັນກິນເຂົ້າແລ້ວບໍ່ມື້ນີ້ນະ? ຮະ? ກິນແລ້ວ. ແມ່ນແຫຼະ. ກິນກັບຫຍັງມື້ນີ້ນະ? ຮະ? ທອດໄຂ່. ຄືຕື່ນແຕ່ເຊົ້າແທ້ມື້ນີ້? ບໍ່? ເຂົາມາຈັບເດັກນ້ອຍ ເຂົາມາຈັບເດັກນ້ອຍ. ອ້າຍມີແນວມາຝາກ ປືດເບິ່ງດູນີ້ ໃນລົດ. ແກະອອກ ແກະອອກ ເອົາລົງດູ. ຮະ? ໃຫຍ່ບໍ່? ແກະເບິ່ງດູ. ແກະອອກ. ໃສ່ກະຕ່າ ໃສ່ກະຕ່າບໍ່ໄດ້ ມັນໜັກ. ຫັ້ນເດ ພີ່ນ້ອງ ໝູນີ້ມັນໃຫຍ່ ເອົາອອກແຕ່ຖົງໂຕນີ້. ເຈົ້າເຮັດມັນເລັກ. ໂອ້ ໜ່ວຍບັກໃຫຍ່ເນາະພີ່ນ້ອງ ເອົາມາຝາກບຸນທະວີກັບສາຍຟ້າເພິ່ນ. ມັນໃສ່ກະຕ່າລົດບໍ່ໄດ້. ມັນໃຫຍ່ຫວາ? ມັນໃຫຍ່ ມັນເຕັມກະຕ່າລົດ ອ້າຍກະຫັກເບິດແຫຼະ. ໂອ້ ພີ່ນ້ອງ ພາກັນກິນເຂົ້າແລ້ວມື້ນີ້ເນາະ. ເອົາອຸ້ມລົງໄປ ມັນຍັງ ມັນສະທ້ອນບໍ່ນະ? ຊື້ໝາກໂມມາຝາກທາງນ້ອງເພິ່ນເນາະພີ່ນ້ອງ. ນີ້ ແມ່ນ. ພຸ້ນແຫຼະ ອ້າຍກະຈະໄປເອົາລົດລົງຢູ່ພຸ້ນແຫຼະ. ຂຶ້ນນຳບໍ່ ສາຍຟ້າ? ໄປເອົາລົງໄປໄວ້ລົດ ເອົາ. ເຈົ້າຄືຍັງບໍ່ຮອດນະ? ຮະ? ຂຶ້ນບໍ່? ຂຶ້ນໄດ້ໄໝ? ເນາະພີ່ນ້ອງ ໃຫຍ່ເຕີບບໍ່ບຸນທະວີ? ໃຫຍ່. ຈັກໜ້ອຍຈັ່ງຜ່າກິນ. ຜ່າກະປິດເອງ. ຈະຊື້ຢູ່ໃສ? ຊື້ພຸ້ນແຫຼະ ມາແຕ່ບ້ານອ້າຍພຸ້ນແຫຼະ. ພໍ່ຕູ້ໃຫ້ກິນຢູ່ບໍ່ໝູ? ຢ້ານວ່າເປັນຫວັດ. ໂອ້ ເພິ່ນຕັດໄມ້ບໍ່ມື້ວານນີ້ນະ? ເຈົ້າ ເພິ່ນບໍ່ມາ. ເພິ່ນມາຕັດຈັກໂມງອັນນີ້ນະ? ຕອນຈັກໂມງວະ? ຕອນປະມານ 3 ໂມງ 2 ໂມງ 3 ໂມງນີ້ແຫຼະ. ບ່າວລີເມືອຈັກໂມງວະ? ເມືອນີ້ 6 ໂມງບໍ່ລະເມືອ. ຄ່ຳບໍ່ເພິ່ນເມືອ? ໂດຍ. ໂອເຄເນາະພີ່ນ້ອງ ກໍຈະໄປເອົາລົດລົງຢູ່ພຸ້ນແຫຼະພຸ້ນ ບໍ່ລົງມັນໄກເດ້ ມັນຈະໄປໂງ່ລົງພຸ້ນແລ້ວກໍແລ່ນມາພີ້ເນາະພີ່ນ້ອງ ແລ້ວກໍແລ່ນເຂົ້າມານີ້ ຄັນຊິປະຢູ່ຂ້າງທາງພັດມັນຍາກ ເວລາອັນເຮົາເຂົ້າໄປຖ່າຍຄລິບຢູ່ໃນແຫຼະ ລົດເຮົາຢູ່ຂ້າງທາງມັນສ່ຽງເນາະພີ່ນ້ອງ ຈັກໜ້ອຍຂະໂມຍມາເຮັດຈັ່ງໃດ ໄປໃສ່ຜ້າໄປ ຂຶ້ນລົດ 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 ສະບາຍດີພໍ່ຕູ້. ສະບາຍດີ. ໂອ້ ສະບາຍດີສາຍຟ້າເນາະ ຂອງອັນ ຫຼານເພິ່ນກໍມານັ່ງຢູ່ອັນນີ້ເນາະພີ່ນ້ອງ. ບຸນທະວີວ່າ ຄັນເຂົາຂາຍຢາກໃຫ້ຂາຍອອກໄກ ຄ່ຳມາກໍໄມ່ມີສະພາບ ແລ້ວພໍ່ເຖົ້າຢູ່ຊ້ອນລົດຈັກເມືອນອນເຮືອນ ເຊົ້າມາແຕ່ດຶກ ໃສ່ກະແຈ ມີແຕ່ເປົາເຂົ້າຊື່ ໃສ່ກະແຈໄວ້. ເປັນຈັ່ງໃດພໍ່ຕູ້ ຢ້ານຂະໂມຍບໍ່? ຢ້ານຂະໂມຍມາລັກເອົາຫຼານນີ້. ໂອ້ ແຕ່ວ່າທາງການເພິ່ນກະຊິບໍ່ອັນນັ້ນ ແຕ່ວ່າເວົ້າ ເພິ່ນກໍມີປ້ອງກອກປ້ອງກັນ ບໍ່ວ່າເມືອງວ່າບ້ານ ເພິ່ນກໍຊິບໍ່ປະກາດບໍ່? ແມ່ນຫັ້ນແຫຼະ ເພິ່ນກໍປະກາດຄືກັນ. ປະກາດກອງຫຼອນເຂົາກໍເຮັດວຽກແຫຼະ ໃຊ່ຊິປະໃຫ້ອັນນັ້ນແມ່ນບໍ່ແອນ? ແມ່ນ ແຫຼະ ແຕ່ເກົ່າເຈົ້າໜ້າທີ່ເພິ່ນ ຕຳຫຼວດເພິ່ນຂີ່ລົດປະກາດໂລດ ນັກຊາເດີ ລູກໃຜຫຼານມັນຂະໂມຍຮອດຫັ້ນຮອດນີ້ ເພິ່ນບອກໂລດນະ ແຕ່ເກົ່າ. ອັນນີ້ເດັກນ້ອຍເວົ້າຊື່ໆ ຂ້ອຍວ່າແມ່ນສູເວົ້າເອົາບໍ່ ສູບໍ່ແລ້ວວ່າ. ອັນຄົນທີ່ວ່າເພິ່ນ ອັນຄົນຫາຈັບເດັກນ້ອຍຫັ້ນບໍ່? ມັນມີອັນ ຈີນເຂົາ ພວກຈີນ ເຂົາວ່າລົດຕູ້ ຢູ່ແຖວບ້ານອັນນີ້ນະ ໂພນເດືອໂພນຕູມນີ້. ເອີຍ ແມ່ນແລ້ວ ແຖວເຊໂນ. ຫາກເຂົາເຈົ້າຈັບແລ້ວ. ແນ່ ເຂົາຈັບນັກເລງຂະໂມຍນັ້ນ ກອງອັນພວກອັນຈີນນັ້ນນະຮະ. ເຂົາຈັບແລ້ວ ເຂົາຈັບແລ້ວ ເຫັນໃນອັນເຂົາລົງໃນເຟສ. ຈັບແລ້ວກໍສົ່ງຂັ້ນເທິງແລ້ວແມ່ນບໍ່? ເຂົາສົ່ງແລ້ວ. ທະຫານບ້ານຈັບແລ້ວ ພວກ ໂອ້ ກອງຫຼອນຈັບແລ້ວ. ກໍມານີ້ບໍ່ຈີນແລ້ວ ມັນຫາເຂົ້າເຮືອນຄົນ. ຈັກມັນເຂົ້າເຮັດຫຍັງ ເຂົ້າໄປໂລເລເລເລີຍ ແລ້ວເຂົາເຈົ້າຈັບບັດນີ້. ຄັນພໍ່ເຖົ້າເຫັນ ພໍ່ເຖົ້າກໍຊິລາກພ້າໃສ່ໂລດແຫຼະ ມຶງເຂົ້າມາເປັນຫຍັງນີ້? ບໍ່ ຄັນວ່າເຮົາຫາຂາຍເຄື່ອງ ເຮົາກໍຈັກ ກໍຍັງວ່າແນ່. ອັນນີ້ມັນໄຂປະຕູເຂົ້າໄປເອງເລີຍ ໄຂປະຕູເຂົ້າມາເອງເລີຍ ຊິຈົກຂະໜົມລໍ້ເດັກນ້ອຍນີ້ ມຶງຊິເອົາບໍ່ຂະໜົມກ້ອນໃຫຍ່ ຊິເວົ້າແນວນີ້. ພ້າຕັດອ້ອຍພໍເລີຍ. ຂ້ອຍຢ້ານຖອຍຈາກໂລດ ແມ່ນບໍ່ເນາະ? ແມ່ນແຫຼະ. ແນ່ ສູກໍລະວັງ. ໃຜ ລຸງບໍ່? ບໍ່ ພໍ່ມັນ ພໍ່ໃໝ່. ພໍ່ຄົນໄທຮະ? ໂອ້ ມື້ວານນີ້ເພິ່ນມາຕັດອັນນີ້ເນາະ. ຕອນແລງ ຕອນແລງບໍ່? ຕອນ 3 ໂມງ. ໂອ້ຍ ຈັກນ້ອຍໆ ຄັນນີ້ ຈັກແອວອ່ອນນະບໍ່ຈັກ. ບໍ່ ແອວອ່ອນດອກ ແຕ່ດາບມັນສັ້ນໆນະ ເຂົາບັກໄມ້ສ່ຳຫົວສ່ຳຄານີ້. ມາບັກໄປກຸ້ງມັນກໍເຫິງເຕີບເລີຍ. ນ້ອງສາຍຟ້າກໍຢູ່ບໍ່? ຢູ່ໝົດ. ກໍດຽວບໍ່ຢູ່ ກໍດຽວຂຶ້ນຕົ້ນໄມ້ແຂງອີກ. ຢ່າຂຶ້ນເດີຕົ້ນໄມ້ແຂງ. ໂອ້ຍ ລົມແນວນີ້ພໍ່ເຖົ້າແຮງບໍ່ໃຫ້ຂຶ້ນ. ໃຫ້ພໍ່ຕູ້ສອນເພິ່ນ ເພິ່ນ FC ເພິ່ນ ອັນເປັນຫ່ວງນ້ອງບຸນທະວີກັບນ້ອງສາຍຟ້າ ບໍ່ຢາກໃຫ້ຂຶ້ນ ຕົກມາ ຂາຫັກຂາຫານເຮັດແນວໃດ? ໂອ້ຍ ເປັນຄົນເສຍອົງຄະ. ໂອ້ຍ ເພື່ອຜົວອີກເດ້. ແລ້ວເປັນຈັ່ງໃດ ອັນເພິ່ນບັກອອກແລ້ວ ເພິ່ນຊິຕັ້ງເລີຍບໍ່ພໍ່ຕູ້ບັດນີ້? ຖ້າດິນມາຄູນ. ຖ້າດິນມາຄູນກ່ອນ ເພິ່ນຈັ່ງຊິຕັ້ງເສົາຂຶ້ນ ແລ້ວແຕ່ເພິ່ນສະດວກນະ. ແລະລົດມັນຍັງບໍ່ໄດ້ມາບໍ່ລົດ? ຍັງຢູ່ຈະລະມອງ. ເຂົາເຮັດທາງບໍ່ ຫຼືວ່າຈັ່ງໃດນີ້? ເຂົາເຮັດທາງເຂົ້າຈະລະມອງ ພາກຫ້ວຍຈະລະມອງພຸ້ນ. ໄກເຕີບບໍ່? ໄກເຕີບແລ້ວ ແຕ່ນີ້ກໍ 6-7 ຫຼັກພຸ້ນ. ຖ້າວ່າເຂົາມາແລ້ວ ເຂົາຕ້ອງໃຊ້ລົດລາກແກ່ລົດແມັກໂຄມາ. ເຂົາໄປນະໃສ ເຂົາກໍແກ່ໄປ. ມັນກະເທີນ ເຂົາກໍເລີຍບໍ່ມາເນາະ. ເອົ້າ ນ້ຳ ຄັນຊິເວົ້າ ເຂົາກໍຄິດໄລ່ຄືກັນ. ນ້ຳມູກນ້ຳມັນເນາະ. ນ້ຳມູກນ້ຳມັນລົດລາກເຂົາເດ້. ແມ່ນແຫຼະ ໃຜກໍຄືກັນແຫຼະ ເຂົາກໍຄິດໄລ່ ເປັນໃຜ ໃຜກໍຄິດໄລ່ຄືກັນຫັ້ນແຫຼະ. ແມ່ນ ມັນນັ້ນນະ. ບັນຍາກາດກໍຄືຊິໜາວເນາະມື້ນີ້. ມື້ນີ້ແຮງໜາວ. ສາມມື້ ຝົນຊິຕົກບໍ່? ວັນທີ 7 ວັນທີ 8 ທີ 9 ມັນວ່າ 3 ວັນ. ວັນນີ້ເພິ່ນໜາວ. ໂອ້ ເຂົາຈັບແລ້ວເນາະ. ເຂົາຈັບແລ້ວ. ຄົນຈີນ. ຄົນຈີນ ຈັກຄົນ ຫົກຄົນ. ໂອ້ ໄປນຳກັນນະ ຕັ້ງແຕ່ຊິໄປຫາໄລ່ເອົາເດັກນ້ອຍ. ຈັກໄປເຮັດຫຍັງ ຊິໄປຫາລັກເດັກນ້ອຍບໍ່ ຫຼືວ່າໄປລັກຫຍັງ? ບຸກເຂົາເລີຍເນາະ. ນ້ອງສາຍຟ້າກັບນ້ອງບຸນທະວີກໍຢ້ານບໍ່? ຄົນຈີນ ມີແຕ່ພໍ່ເຖົ້າແຫຼະມາແລ້ວ ຄັນວ່ານັ້ນແລ້ວກໍ ຖ້າເປັນກາງເວັນຊິ ຄັນຊິເອົາໃນເຮືອນຊິເອົາບໍ່ທັນດອກ. ເຮືອນເອົາບໍ່ໄດ້ດອກ ຄັນເປັນໃນເຮືອນນີ້ກາງເວັນນະ. ຄືພໍ່ຕູ້ນີ້ຢາກໃຫ້ຫຼານຂາຍເປັດຂາຍໄກ່ບັດນີ້ ວ່າຢາກເອົາເມືອຢູ່ພຸ້ນ ເຫັນຂ່າວບໍ່ຊີ້ບໍ່? ບໍ່ ເມື່ອມື້ເຊົ້າແລ້ວອອກມາແຕ່ເຊົ້ານະ ພໍ່ຕູ້ພາໄປພາມາ. ບໍ່ແມ່ນຊິປະເລີຍ ຈະວ່າໄກ່ໂຕຊຸມໃດມັນໃຫຍ່ນະ ຂາຍອອກໄປນຳ ປະໄວ້ມັນກໍໃຫຍ່ຊ່ຳນັ້ນແຫຼະ. ເຮົາຊິຈົ່ງວ່າໄກ່ຜູ້ ໄກ່ຜູ້ມັນຍັງຈັກຜູ້ດຽວນີ້? ຫ້າຜູ້ບໍ່? ຈົ່ງຜູ້ໜຶ່ງກໍພໍ ກັບໄກ່ແມ່ລູກອ່ອນກໍຫັ້ນລະຂາຍເບິດ. ບັດນີ້ຄ່ຳມາເລີຍ ໄກ່ສີເຫຼືອງ ແລ້ວກະໄກ່ຕໍ່ ແລ້ວກະ ໄກ່ຜູ້ຈັກໂຕ? ສາມ ວາງຫັ້ນ ໄກ່ຜູ້ສາມໂຕ. ແລ້ວຕອນນັ້ນມີເກົ້າໂຕຕອນນັ້ນ. ໄກ່ຜູ້ຮະ? ລູກຫາກິນໄປເບິດແລ້ວ. ໃຜຂ້າ? ພໍ່ໃໝ່. ພໍ່ໃໝ່ເຈົ້າຮະ? ຄັນຊຸເຈົ້າເອງເຮົາບໍ່ໄດ້ຂ້າບໍ່? ບໍ່. ແຕ່ແມ່ເຮົາໄປ ເຮົາຂ້າສອງໂຕຕອນນັ້ນ. ມາບໍ່ໄດ້ ກໍເລີຍຂ້າສອງໂຕ. ຂ້າກິນເອງຮະ? ເປັນບໍ່? ຄືເກັ່ງແທ້. ໜາວເດ້. ໜາວບໍ່ສາຍຟ້າ? ເຈົ້າຄົນແຮງບໍ່? ຫານຸ່ງເສື້ອແຂນຍາວນະໄປໄໝ? ເສື້ອຜ້າຜູກເປື້ອນອີ່ຫຼີ ບໍ່ຊັກ. ໜາວກໍຊັກເຄື່ອງຊັກຂອງ ໃສ່ເສື້ອແຂນຍາວ. ໃສ່ເສື້ອແຂນຍາວແດ່ ໄປ ດີໆ ມັນກໍມີ ຢູ່ເສື້ອແຂນຍາວ. ເສື້ອແຂນຍາວ. ພູດ ໄຟກໍບໍ່ເທົ່າດັງ ໄປພິງ. ຈົນກິນເຂົ້າແຕ່ເຊົ້າເນາະພີ່ນ້ອງ. ມື້ນີ້ບ່າວແອນກໍມາແຕ່ເຊົ້າຢູ່ 7 ໂມງກວ່າໆ ບ່າວແອນອອກມາຮອດພີ້ກໍ 8 ໂມງ ບ່າວພອນມາກ່ອນ. ບ່າວພອນມາກ່ອນເນາະ. ລົດລາວມັນແຮງ. ເພິ່ນຊິໄປອັນນັ້ນ ບ້ານສະໜູນໄຊພຸ້ນ ເມືອງພະລານພຸ້ນ. ບ່າວແອນບໍ່ໄດ້ໄປ ມັນໄກ. ສະໜູນ ບ້ານສະໜູນໄຊ. ຮູ້ເລີຍນະ ສະໜູນ ບ້ານໂທ ບ້ານສະໜູນພຸ້ນ ພໍຮູ້ເບິດ. ເຂົາເພື່ອຊິຮອດ ເຂົາເວົ້າຫຍອກກັນວ່າບ້ານໂຄກເດ້ງ ພາກເຊກຸມກາມພຸ້ນ. ເພື່ອຊິຮອດເນາະ ພາກດົງບັງ ພາກ ເພາະວ່າລົດອັນນີ້ມັນເປືອງນ້ຳມັນແຮງ ເບິດມື້ລະແສນ ແສນຊາວ. ໂອ້ ບັດຄ່າກິນເຮົາອີກ ໄປຮຽນມື້ນີ້ ໂອ້ຍ ເງິນ 1000 ບາດແຕກຄາວດຽວ. ແມ່ນ ບໍ່ກຸ້ມຫ້າມື້ ຖອຍຫຼັງຍາວເລີຍແຫຼະ. ໝົດ. ອັນນີ້ກໍຍັງໄຄແດ່ 50 ພັນ ເອົາໄປກັບໄດ້ ອັນນີ້ກໍຖືວ່າບໍ່ໄກປານໃດ ອັນນີ້ 45 ກິໂລຈາກນີ້. 50 ພັນເຕັມບໍ່ຖັງລົດເຈົ້າ? ບໍ່ ບໍ່ໄດ້ເຕັມ. ລົດຂ້ອຍເຕັມແລ້ວໄດ໋ຖັງ. ມັນຢູ່ທາງນ້ອຍ ແລ້ວໄປໄດ້ສາມມື້ພໍ່ເຖົ້າ. ມັນກໍບໍ່ຄ່ອຍເປືອງປານໃດ ອັນນີ້ລົດແບບໂຄລາວນີ້ ຄັກໂຄລາວມັນບໍ່ຄ່ອຍເປືອງ ແຕ່ວ່າອັນນີ້ມັນເປືອງ ປະສົມແຮງມັນນະ. ແຕ່ວ່າຂອງເວັບໄອນະ ມັນຈະບໍ່ເປືອງປານໃດ. ອັນນີ້ແບບຫົວສີດຄືລົດຂ້ອຍ ເປັນສີ່ທີ. ມີແຕ່ວ່າເພິ່ນຖ້າອັນດິນມາຖົມເນາະ ແລ້ວກໍຫາມື້ຫາວັນເນາະ ວ່າຊິຖົມມື້ໃດ. ຂ້ອຍໄປຫາອີກແລ້ວ ພວກທິມມັນແກ່ດິນມາຂາຍນີ້ ເຂົາວ່າ ເຂົາວ່າຍັງບໍ່ທັນແລ້ວວຽກທາງນີ້ ລໍເຂົາກ່ອນຈັກສອງມື້ສາມມື້ ເຂົາວ່າ. ຂ້ອຍຕິດຕໍ່ສອງບ່ອນໄດ້ ບໍ່ຄຳຂ້ອຍກໍຕິດຕໍ່. ກໍຖ້າເບິ່ງນີ້ແຫຼະວ່າໂຕໃດລາຄາຖືກກວ່າກັນ ໂຕໃດລາຄາແພງກວ່າກັນ. ເທົ່າກັນ ເທົ່າກັນ ເທົ່າກັນບໍ່? 600 ຄືກັນ. ເຂົາສູ້ໃຫ້. ຄັນ 600 ເທົ່າກັນກໍເອົາຜູ້ທີ່ມັນສະດວກກວ່າ. ຜູ້ໃດມາກ່ອນຂ້ອຍເອົາຜູ້ນັ້ນນະ. ຂ້ອຍຕິດຕໍ່ສອງບ່ອນ ຂອງຂ້ອຍບອກ ຄັນຜູ້ໃດຊິມາສົ່ງເລີຍໃຫ້ໂທຫາຂ້ອຍເດີ. ຢ່າງເຊົ້າກໍບໍ່ທັນເຮືອນເຈົ້າກະ ຢ່າງເຊົ້າກໍປະມານ 6 ໂມງ. ໂອ້ຍ 6 ໂມງຮອດພີ້ແລ້ວ. ເບິ່ງຊິໂທຫາໝໍນີ້ກ່ອນ. ຄືທາງອ້າຍເພິ່ນ ງົບປະມານເພິ່ນຮອດໃສເບິດແລ້ວບໍ່ ຫຼືວ່າຈັ່ງໃດດຽວນີ້ນະ? ຈັກເພິ່ນບໍ່ໄດ້ເວົ້າສູ່ຟັງນະ. ຍັງຂໍໄຂ່ ຍັງບໍ່ຢ້ານ. ຄືເຫັນອ້າຍເພິ່ນວ່າອັນ ວ່າເຮືອນດິນແລ້ວ ປະຕູ ຍັງວ່າເຄື່ອງເກັບກໍມີ. ຕິດໄມແດ່ ເອົາ. ຖ້າເຮືອນ ຖ້າແລ້ວເຮືອນກໍມີປະຕູປ່ອງອ້ຽມ. ເຈົ້ານີ້ຢາກໃຫ້ເຮືອນແລ້ວໄວໆບໍ່? ຖ້າແລ້ວກໍຍາກອີກ ປະຕູ ແລ້ວກໍປ່ອງອ້ຽມ. ຄັນເພິ່ນເຮັດແລ້ວເພິ່ນກໍໃຊ້ໃຫ້ເບິດແລ້ວແຫຼະ. ບ້ານພັກ ໄດ້ດອງ ແລ້ວກໍຍັງວ່າ ເລື່ອງດິນ ເລື່ອງດິນນັ້ນຊິພໍ ຍັງວ່າ ລືມແລ້ວ. ໂຕໃດ? ແນວລັອກຫະ ຈັກອີ່ຫຍັງ ຕົວບິດເອົານະ ຈັກອີ່ຫຍັງ ລືມ. ຢາກຜ່າໝາກໂມບໍ່? ຄັນວ່າດອງ ຜ່າໂລດ ວ່າໄດ້ແລ້ວ ໂທມາບອກຂ້ອຍແດ່ເດີ. ສາຍຟ້າກັບບຸນທະວີເພິ່ນຢາກກິນໝາກໂມເນາະພີ່ນ້ອງເນາະ. ໝາກໂມການນີ້ ຜ່າໂລດ. ມາຊິຜ່າໃຫ້ເບິ່ງ ບໍ່ສຸກ ບໍ່ສຸກປ່ຽນໄດ້. ລຸ້ນເບິ່ງດູ ສຸກຫຼືບໍ່ສຸກ. ທາງນີ້ຫວາ? ລຸ້ນ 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 ບຸນທະວີ ສຸກບໍ່? ຄືເປັນຫຍັງວະ? ແຫຼະ ແຫຼະ ໜາວພີ່ນ້ອງ ໜາວ ໜາວມື້ນີ້ນະ ບັນຍາກາດໜາວອີ່ຫຼີມື້ນີ້ນະ. ໂອ້ຍ ຄືບໍ່ເອົາກະໂຕກຜ້າໃຊ້ ເອົາຜ້າກະໂຕກໄວ້ອະ. ໄປໄດ້ແມ່. ສຸກບໍ່? ຖ້າສຸກ ແດງຄັກເນາະ. ສຸກນີ້ ໂອ້ ສຸກຢູ່ໄດ໋ FC ເອີຍ. ໂອ້ ສຸກນີ້ ຜ່າແລ້ວເຈົ້າ ເຈົ້າ ຄືໄປເອົາກະໂຕກ. ໜາວ ເອົາໄວ້ໃຫ້ງົວນີ້. ງົວກິນບໍ່? ກິນ ງົວຜູ້ເຖົ້າ. ມາ ກະໂຕກແມວ ຄືເປື້ອນແທ້ ເປື້ອນ ນີ້ ນີ້ ມັນເປື້ອນ. ໜາວ ໜາວເນາະພີ່ນ້ອງເນາະ. ກະເຫັນອ້າຍເພິ່ນເວົ້າໃນອັນ ນ້ອງບຸນທະວີເອົາໄມໄປນຳເນາະພີ່ນ້ອງ. ມັນ ເຈົ້າວ່າມັນເຂົ້າກັນບໍ່ຈັກ ເພິ່ນເວົ້າພື້ນອັນນັ້ນມັນກະຊິດັງນະ. ສົມມຸດນ້ອງເພິ່ນເວົ້າຢູ່ພຸ້ນ ມັນກໍຊິດັງ ເພາະວ່ານ້ອງເພິ່ນຖືໄມໄປນຳຫັ້ນນະ. ຊື້ມາໃສ? ຊື້ມາແຕ່ບ້ານພຸ້ນແຫຼະ. ໂອ້ ນີ້ກໍມີຢູ່ ໂອ້ ໜ່ວຍບໍ່ໃຫຍ່ເຂົາຂາຍບໍ່ໄດ້ກິນ. ຖ້າໄປສຽບ ແມ່ນ ຊື້ມາຝາກນ້ອງບຸນທະວີກັບນ້ອງອັນສາຍຟ້າ. ຊຶບ ຊຶບ ໄດ້ບໍ່ແບບນີ້? ຊື້ມາຝາກເຖົ້າກິນແຕ່ເຊົ້າເລີຍເນາະ ບໍ່ຢ້ານເປັນຫວັດບໍ່? ບໍ່ກິນຫຼາຍໃດ໋ ກິນຜູ້ລະປ່ຽນພໍ. ມື້ນັ້ນບ່າວຍັງວ່າຊື້ມາ ບ່າວຕຽງກໍຊື້ ເຮົາກໍກິນ. ໝາກມັນນ້ອຍກວ່ານີ້ ແຕ່ມັນຍາວ ໝາກນີ້ໃຫຍ່ ໃຫຍ່ປຸບ. ອຸ້ຍ ອຸ້ຍ ແດງຄັກເນາະ. ຍັງບໍ່ຮູ້ປານໃດ ເອົາຕົວນີ້ ມານັ່ງ ມານັ່ງພີ້ ກິນໄດ້ບໍ່ແອນ? ກິນກ່ອນ ກິນກ່ອນ. ໂອ້ ພີ່ນ້ອງ ປ່ຽງໃຫຍ່ຂະໜາດ ໃນບໍ່ໄດ້ຫຼາຍເນາະ. ເບິ່ງມັນຖືກໄໝ. ໝາກໂມນີ້ປ້ອງ 800 ເດ້ ໝາກໂມ. ໃນມັນນະ. ອັນນີ້ເຮັດໃດ? ມັນຈະງາມບໍ່ ຊິເຮັດໃດ? ບໍ່ຮູ້ຈັກ. ແດງຄັກ. ໝາກໂມບ້ານເຮົາພັນໃນຫຼາຍ. ລາຄາມັນໃນ 800 ເລີຍ ຂະໜາດນີ້ແຫຼະ. ພໍແລ້ວ ພໍແລ້ວ ກິນຫຼາຍເປັນຫວັດ. ເປັນຫວັດເປັນໄອ ກິນຫຼາຍເປັນຫວັດເນາະ ອັນສາຍຟ້າ. ຫວານຄັກຢູ່. ອັນນີ້ ນີ້ ບໍ່ກິນກໍໄດ້. ໜ່ວຍບັກໃຫຍ່ນີ້ແຫຼະ ຈົນເອົາໃສ່ທີແລກໆ ວ່າຈະໃສ່ກະຕ່າລົດ ມັນບໍ່ໄດ້ ມັນເຕັ້ນ ກະຕ່າລົດທີ່ຫັກ. ຈັກພັນ? ອັນນີ້ໜ່ວຍລະ 20 ພັນ. ໄດ້ 3 ໂລປາຍ. ເອົາຂາຍຢູ່ອັນນັ້ນ ເຮົາເມືອກິນຕອນ 50 ໜ່ວຍລະແສນ 50 50 50 25 30 ເພາະໄດ້ 50 ສູງສຸດມີແຕ່ 30 ບໍ່ມີດອກ 50. 25 ຫວານອີ່ຫຼີ ກິນຫຼາຍກໍບໍ່ໄດ້ດີໄດ໋ ໝາກໂມນີ້ພີ່ນ້ອງເອີຍ ບໍ່ແມ່ນເວົ້າໄດ໋. ໜຶ່ງມາເພິ່ນໃສ່ຢາ ໝາກໂມນີ້ ໃສ່ຢາ ສີດຢາ ແຕ່ວ່າມັນກະ ຄັນວ່າບໍ່ກິນພັດຢາກ ຖ້າເລືອກໄດ້ເພິ່ນກໍບໍ່ຢາກໃຫ້ກິນປານໃດຫັ້ນແຫຼະ ກິນບໍ່ໃຫ້ກິນຫຼາຍ. ບ້ານໃດອັນຜູ້ມາຕັດໄມ້ໃຫ້ຫະ? ຄົນເຊໂນ. ອັນນັ້ນໃດ? ບ່າວບິກ. ເພິ່ນ ຕິດຕາມ. ຄືວ່າເພິ່ນເຫັນໃນຄລິບບໍ່ ບຸນທະວີ ເຫັນໃນຄລິບແລ້ວເພິ່ນວ່າຈັ່ງໃດ ເພິ່ນຢາກນຳມານີ້ ເວົ້າສູ່ອ້າຍຟັງເບິ່ງດູ. ບ່າວຈັ່ງວ່າ ລາວໂທໄປຫາເພິ່ນວ່າ ກໍບ່າວຈັ່ງວ່າ ບ່າວວິກວ່າ ບ່າວຈັ່ງວ່າ ບ່າວວິກນະ ໂທໄປຫາບ່າວໂຢຢູ່ ແຕ່ໂທຫາບ່າວຈຽງ ແລ້ວລາວມາຊ່ອຍ. ກິນບາດນີ້ ວ້າວ ກິນໃຫ້ພາ ຫວານຄັກບໍ່? ເອົາຂຶ້ນໄປໄວ້ເດີ ຕອນນັ້ນມັນກິນບໍ່ເບິດເດີ ໄວ້ກິນຍາມທ່ຽງກໍໄດ້. ໄວ້ ໄວ້ດີໆເລີຍ ຄັນໄວ້ຕັບແລ້ວໄກ່ສັບກິນໝົດ. ເອົາເຂົ້າໄວ້ໃນເຮືອນພຸ້ນແລ້ວກໍປົກໄວ້. ຫວານຄັກອີ່ຫຼີນີ້ ປາດໂທ້. ເຮົາບໍ່ຢາກນັ່ງເລີຍຕຽງ. ມັນເປັນຫຍັງ? ຍາດເຂົ້າມາ ໄດ້ແຫຼມລັນ. ຢ້ານຄົນເອົາບີມາບໍ່? ແມ່ນ ຕອນນັ້ນຂ້ອຍແມ່ເຂົາບອກໃຫ້ຟັງ. ເຂົາເອົາບີໄປຂາຍ. ຫວານບໍ່ ສາຍຟ້າ? ຂ້າ ພາກາງເວັນເຖີ. ຢ່າຂຶ້ນເດີ ກົມຄໍນະ. ຖ້າກາງເວັນນະ ເຮົາບໍ່ຢ້ານດອກ ເຮົາແລ່ນໄປໂລດ ກໍເປັນກາງເວັນນະ. ກາງຄືນນີ້ເຮົາຢ້ານ ກາງຄືນ. ໂອ້ ແລ່ນ ແລ່ນມົ້ວເບິດເລີຍ ກາງຄືນກໍເອົາ ແລ່ນມົ້ວເສື້ອເບິດກະເດັນເລີຍ. ແລ່ນໄປໃສ? ບໍ່ທັນດອກ ຫົກຄົນພຸ້ນ. ໃຜຢາກໄດ້ງົວລ້ຽງ ບອກເຂົາມາເບິ່ງ ເບິ່ງບໍ່? ຊິບອກເຂົາມາເບິ່ງດອກ. ຕົວໜຶ່ງຫາກໄດ້ສອງລູກ ຕົວໜຶ່ງຫາກໄດ້ລູກດຽວ ແມ່ລູກຕິດເບິດສອງ ສີ່ໂຕ ສອງລູກເນາະ ສີ່ໂຕ. ມື້ນີ້ແລ້ວເຂົາຊິມາ ເຂົາໂທບອກກັນຄື ມັນບໍ່ມີຄົນລ້ຽງບໍ່ ຫຼືວ່າຈັ່ງໃດ? ມັນບໍ່ມີຄົນລ້ຽງແລ້ວ ນີ້ໃຫ້ພາກັບບຸນທະວີນີ້ລ້ຽງ. ມີບ່ອນລ້ຽງຢູ່ບໍ່ແຖວນີ້ ຫຼືວ່າຈັ່ງໃດ? ບໍ່ມີ ບໍ່ມີ. ຊ່ວງນັ້ນເຂົາເສື້ອນ້ອຍ ເຂົາຈະເປັນໂທດ. ຫົວລະລາຍ. ເປັນລູກງົວເຂົາ ເຂົາປ່ອຍ ຄືງົວເຂົາບຸ ງົວເຂົາ ສົມມຸດເຂົາບໍ່ເຫັນເຂົານຳເລີຍ. ໂອ້ຍ ຖືກແລ້ວ ເຂົາເລີຍ ງົວເຂົາເລີຍ ເຂົາບໍ່ເປັນໂທດ ງົວເຂົາບຸ. ບໍ່ ເຂົາວ່າເຂົາບໍ່ຮູ້ ເຈົ້າບໍ່ຢູ່ ເຂົາລ້ຽງ ເຂົາບໍ່ເຫັນ ງົວເຂົາບຸ ງົວເຈົ້າເຂົານຳ. ຄັກແຕ່ໃນມັນບໍ່ຫຼາຍນີ້ແຫຼະ ໝາກໂມນີ້ ອີ່ມລະ ມັນກິນງ່າຍ. ອີ່ມແລ້ວ. ໄມ້ອ້າຍຢູ່ໃນຄໍນະ. ເອົາໂຈມໄປໄວ້ ໄກ່ຊັບ. ອ້າຍບໍ່ຄູນເອົາໄປໄວ້ ມັນຊິກິນນີ້ ເອົາໄປໄວ້ ໂຈມໄປໄວ້ໄປ. ງັບໄວ້ໄດ້ປະຕູ ໄກ່ເຂົ້າໄປ ຈອດ. ກິນໃຫ້ເບິດແມ່ສາຍຟ້າ. ເອົາໄປໃຫ້ງົວເດີ ຫຳເດີ. ກິນຫຼາຍເຈັບຄໍ. ໄປໃຫ້ອີດຳ ອີຍົນນີ້. ເອົາໄປໃຫ້ອີດຳຈັກອີຍົນ. ມາອີກແລ້ວ ເຂົ້າມາອີກແລ້ວ. ຫວານຄັກອີ່ຫຼີພີ່ນ້ອງເອີຍ. ฉัນຢາກກໍອີ່ມແລ້ວ. ອີ່ມແລ້ວ. ໂອ້ ມືໃໝ່ນີ້ຊື້ໜ່ວຍນ້ອຍໆມາໃຫ້ ໃຫຍ່ໂພດອັນນີ້ຮະ. ເອົາໜ່ວຍນ້ອຍໆເນາະ ມືໃໝ່ ເອົາຈາກກຳປັ້ນນີ້ເນາະ ມັນຈະກິນເບິດເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ. ທາງເຮົາກໍໄດ້ຊື້ໝາກໂມມາຝາກທາງບຸນທະວີກັບສາຍຟ້າເນາະພີ່ນ້ອງ. ມານັ່ງພີ້ ມານັ່ງພີ້ ອັນນ່າ ສາຍຟ້າ ເປີດແຕ່ວ່າ ມານັ່ງພີ້ ມານັ່ງພີ້. ຈະເອົາແຜ່ມາເຊັດດູ ເອົາແຜ່ມາເຊັດດູ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ຝາກເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວແອນເນາະພີ່ນ້ອງເນາະ. ຖ້າວ່າພໍ່ແມ່ພີ່ນ້ອງ FC ຄົນໃດຢາກຊ່ອຍເຫຼືອທາງນ້ອງບຸນທະວີ ຫຼືນ້ອງສາຍຟ້າ ເລື່ອງອັນນີ້ແຫຼະ ເຮັດເຮືອນເຮັດຊານນີ້ເນາະພີ່ນ້ອງ ທາງບ່າວແອນກໍຍິນດີຊິເປັນສະພານບຸນໃຫ້ ບໍ່ວ່າຊື້ແຮ່ຊື້ຊາຍບໍ່ ຫຼືວ່ານີ້ແຫຼະ ກ່ຽວແກ່ກັບການທຳບ້ານນ້ອງເພິ່ນນີ້ແຫຼະ ທີ່ວ່າເປັນ ພວກໄມ້ບໍ່ ພວກກະເບື້ອງບໍ່ ຫຼາຍໆສິ່ງຫຼາຍໆຢ່າງ ພີ່ນ້ອງ. ທາງບ່າວແອນກະຈະໄດ້ເອົາເງິນຈຳນວນນີ້ໄປສົມທົບກັບອ້າຍໆເພິ່ນຫັ້ນແຫຼະ ເວົ້າງ່າຍກໍພີ່ນ້ອງ ຖ້າວ່າມີ FC ຊ່ວຍເຫຼືອເຂົ້າມາ. ໂອເຄ ສຳລັບຄລິບນີ້ກະຂໍຕົວລາໄປກ່ອນເນາະ ພໍ່ແມ່ພີ່ນ້ອງ FC ສະບາຍດີ ສະບາຍດີ ສະບາຍດີ.